ຜົວເຈົ້າກິນເຫຼົ້າ ເຈົ້າຢາກໃຫ້ຜົວເຈົ້າເຊົາກິນເຫຼົ້າບໍ່? ມາຟັງຄລິບຂ້ອຍເດີ. ຂ້ອຍເຄີຍເຈີມາເກືອບ 10 ປີ ຜົວກິນເຫຼົ້າ. ຂ້ອຍມີວິທີແກ້ ແລະ ເຈົ້າຟັງຄລິບຂ້ອຍໃຫ້ມັນຈົບເດີ. ແລ້ວຂ້ອຍຊິມາເວົ້າສູ່ຟັງ ຜົວກິນເຫຼົ້ານີ້ ເຂົາຈະທຳໃຫ້ເຮົານີ້ບໍ່ມີຄວາມສຸກຫຍັງເລີຍ ຜົວຂີ້ເຫຼົ້ານີ້ເດີ. ໃນແຕ່ລະມື້ແຕ່ລະວັນນີ້ ເຂົາຈະເຮັດໃຫ້ເຮົາລຳຄານນະ. ບາງຄົນເມົາມານີ້ກໍຊິຮ້າຍລູກຮ້າຍເມຍໄດ໋ ເຮັດຫຍັງກໍບໍ່ຖືກ. ບາງຄົນເມົາມາບໍ່ຮ້າຍດອກ ຫາກນອນ ນອນຫຼັບໄປແລ້ວກໍຮ້ອງເບິດຄືນເນາະ. ແລະບາງຄົນນີ້ກໍຊິກົນ ກົນຈົນເຮົາບໍ່ໄດ້ຫຼັບໄດ້ນອນພຸ້ນແຫຼະເນາະ. ແລະບາງຄົນນີ້ເມົາມາກໍຊິຕີລູກຕີເມຍ ຮ້າຍລູກຮ້າຍເມຍໄດ໋ບັດນີ້. ບັດນີ້ບາງຄົນເມົາມານີ້ກໍຫວງລູກຫວງເມຍ ຫຶງລູກຫຶງເມຍ ຫຶງໃສ່ຜູ້ນັ້ນ ຫຶງໃສ່ຜູ້ນີ້ໄດ໋ ແລ້ວກໍເກີດເຮັດໃຫ້ຢາກຮ້າຍໄດ໋. ຄັນເວົ້າໃຫ້ລູກໃຫ້ເມຍວ່າເມຍມັກຜູ້ນັ້ນຜູ້ນີ້ ແລ້ວກໍຄັນເຮົາຕອບເຮົາຖຽງ ແລ້ວກໍຮ້າຍເຮົາ ຕີເຮົາ ທັບຖ້ວຍທັບບ່ວງໄດ໋. ອັນບາງຄົນກໍດີ ເຂົາຈະບໍ່ຄິດມາເຮັດມາສ້າງອີ່ຫຍັງນະ ໃນແຕ່ລະມື້ຫັ້ນ. ນອກຈາກນັ້ນແຫຼະ ເຂົາກໍຊິຊອກຄິດຫາວິທີຊິໄປກິນເຫຼົ້າຢູ່ຫັ້ນຢູ່ນີ້ ນັດກັນຢູ່ບ່ອນນັ້ນບ່ອນນີ້ ເຮືອນຜູ້ນັ້ນຜູ້ນີ້ ໃນແຕ່ລະມື້ຫັ້ນ ໂທໃສ່ກັນໄດ໋. ຜູ້ໃດມີກິນມີຢາກກໍໂທໃສ່ກັນ ຄັນບໍ່ໄປກໍເວົ້ານັ້ນເວົ້ານີ້ໄດ໋ ໝູ່ກໍໄດ້. ຫາກກໍບໍ່ແມ່ນວ່າໝູ່ບໍ່ດີດອກ ກໍຜົວເຮົານີ້ແຫຼະມັກກິນເຫຼົ້າບໍ່ດີນຳກັນຫັ້ນແຫຼະ. ໂທເອົາກັນໄປແຫຼະ ໄປກິນເຫຼົ້າ. ສົມມຸດໝໍໃດບໍ່ໄດ້ໄປນີ້ກໍມຶງຕາຍແຫຼະ ເວົ້າພື້ນ ເສຍໆຫາຍໆຫັ້ນແຫຼະເນາະ. ໝໍໃດບໍ່ໄດ້ໄປເຂົ້າວົງການນຳໝູ່ຫັ້ນນະເນາະ ມື້ນັ້ນຫະ ກໍເວົ້າໃຫ້ເສຍຫາຍແຫຼະເນາະ. ແລ້ວມັນລຳບາກນະ ແລ້ວກໍດີໃຈນຳຜູ້ໃດທີ່ວ່າໄດ້ຜົວດີຫັ້ນນະເນາະ ບໍ່ກິນເຫຼົ້າ ບໍ່ກິນຢາ ຮັກຄອບຮັກຄົວ ຮັກລູກຮັກເມຍຫັ້ນ. ໂອ້ຍ ຈະແມ່ນຂ້ອຍສະອອນ ຂ້ອຍດີໃຈນຳເຂົາອີ່ຫຼີ. ແລ້ວມາຟັງວິທີແກ້ກັນເນາະ. ເຮົາເອົາທູບມາ 16 ດອກ ໄປໄຕ້ທູບກາງແຈ້ງເນາະ. ເຮົາກໍໄຕ້ທູບ 16 ດອກຫັ້ນ ແລ້ວກໍປັກ ແລ້ວກໍອະທິຖານ ອະທິຖານວ່າ ສາທຸເດີ ພະແມ່ທໍລະນີ ໄດ້ໂປດຊ່ວຍໃຫ້ຜົວຜູ້ຂ້າຊື່ຈັ່ງຊັ້ນຈັ່ງຊີ້ ເຮົາກໍໃສ່ ຜົວເຮົາຊື່ຈັ່ງໃດເຮົາກໍໃສ່ ໃຫ້ເກີດເບື່ອເກີດໜ່າຍເຫຼົ້າເບຍ ແລ້ວກໍເກີດເບື່ອເກີດໜ່າຍໝູ່ພວກທີ່ວ່າກິນເຫຼົ້າບໍ່ຮູ້ໄປບໍ່ຮູ້ມາຫັ້ນນະເນາະ. ໃຫ້ເກີດເບື່ອເກີດໜ່າຍ ໃຫ້ກັບມາຮັກຄອບຮັກຄົວ ໃຫ້ກັບມາເປັນຜົວທີ່ດີ ແລະ ກັບມາຄ້ຳຈູນຄອບຄົວ ໃຫ້ຄອບຄົວມີຢູ່ມີກິນຕະຫຼອດປີຕະຫຼອດໄປເນາະ. ເຮົາເວົ້າສຸດແລ້ວ ແລ້ວເຮົາກໍປັກທູບລົງດິນ ແລ້ວກໍສັງເກດເບິ່ງທູບຫັ້ນເນາະ ວ່າມັນໄໝ້ເບິດບໍ່. ຄັນມັນໄໝ້ເບິດແລ້ວ ຖືວ່າໂອກາດດີຫັ້ນກໍມີຫຼາຍເນາະ. ຄັນມັນໄໝ້ບໍ່ເບິດ ເຮົາກໍຕ້ອງ ເດືອນຕໍ່ໄປເຮົາກໍເຮັດອີກຄືເກົ່າເນາະ. ແລ້ວຂ້ອຍເຮັດຫັ້ນມັນໄດ້ຜົນມາແລ້ວເນາະ ຂ້ອຍຈັ່ງມາແຊປະສົບການໃຫ້ເພື່ອນໆຟັງ ແລ້ວກໍຜູ້ໃດທີ່ວ່າມີຜົວຂີ້ເຫຼົ້າຫັ້ນ ຂ້ອຍມາແຊໃຫ້ເນາະ. ບາງເທື່ອວ່າເຂົາດີຂຶ້ນເນາະ ຄືຜົວຂ້ອຍຫັ້ນເນາະ. ອັນນີ້ຜົວຂ້ອຍນີ້ດີຂຶ້ນຫຼາຍເນາະ ຈາກກິນເຫຼົ້ານີ້ 90% ນີ້ຍັງລົດລົງ ລົດລົງຫຼາຍຫັ້ນເດ້ເນາະ ເກືອບຢາກວ່າເຊົາພຸ້ນໃດ໋ ຜົວຂອງຂ້າພະເຈົ້ານີ້ເນາະ.